ບັນດາຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງແຂວງ ເຂົ້າການແຂ່ງຂັນທັງໝົດ 32 ລຳ. ປາດໂທ້ ປີນີ້ຫຼວງພະບາງຈັດໜັກຈັດເຕັມ ໃຫ້ສົມກັບວ່າເມືອງມໍລະດົກໂລກ. ບຸນເດືອນເກົ້າຫໍ່ເຂົ້າປະດັບດິນ ແລະ ເປັນບຸນຊ່ວງເຮືອແຂ່ງຂັນເຮືອຊ່ວງທີ່ໃຫຍ່ທີ່ສຸດໃນພາກເໜືອຂອງປະເທດລາວ ຈະລະເບີດຂຶ້ນແລ້ວອີກບໍ່ກີ່ເທົ່າໃດວັນນີ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຟັງຂ່າວຂໍ້ມູນຂ່າວສານກ່ຽວຂ້ອງກັບບຸນປະເພນີແຂ່ງຂັນກັນຍາດຊິງເປັນເຈົ້າສາຍນ້ຳ ຢູ່ທີ່ເມືອງມໍລະດົກໂລກ ເມືອງຫຼວງພະບາງ. ການແຂ່ງຂັນເຮືອຊ່ວງເຮືອປະເພນີນີ້ເກີດຂຶ້ນມາເປັນທີ່ແລກໃນປະເທດລາວກໍວ່າໄດ້. ທີ່ທຳອິດກໍຄືຢູ່ທາງຫຼວງພະບາງ, ທີ່ສອງມາກະບຸນຊ່ວງເຮືອວັດຈັນ. ເຊິ່ງຊ່ວງເຮືອຢູ່ປາກຄານຫຼວງພະບາງນີ້ນະ ຢູ່ບໍລິເວນນ້ຳຄານກັບນ້ຳຂອງມາເຈີກັນ ຫຼືວ່າມາບັນຈົບກັນຢູ່ທີ່ວັດຊຽງທອງ. ເປັນການຊ່ວງເຮືອປະເພນີມີມາເກືອບວ່າ 100 ປີແລ້ວເດ້, ເກືອບຈະຮອດ 100 ປີແລ້ວ. ຕັ້ງແຕ່ສະໄໝມີເຈົ້າຊີວິດ, ຕັ້ງແຕ່ສະໄໝມີກະສັດລາວຍັງຢູ່ຫຼວງພະບາງ. ຈະໄດ້ຈັດຂຶ້ນເປັນປະເພນີທຸກໆປີຢູ່ທີ່ຍຶງຄານ ເພື່ອເປັນການບວງສວງບູຊາພະຍານາກຢູ່ທີ່ປາກຄານ. ຄວາມເຊື່ອເນາະ, ຄວາມເຊື່ອຂອງຊາວເມືອງຫຼວງພະບາງກໍວ່າຢູ່ໃນຫັ້ນມີຊື່ວ່າອ້າຍຫຍັງກໍ ອ້າຍປາກກວ້າງ ຫຼື ອ້າຍປາກວ້າງອີ່ຫຍັງຈັກຢ່າງແຫຼະ, ພະຍານາກທີ່ເຝົ້າສິງສະຖິດຢູ່ທີ່ປາກຄານເມືອງຫຼວງພະບາງ ແລະ ເປັນບຸນປາງໃຫຍ່ທີ່ສຸດ ເຈັດແປດແຂວງພາກເໜືອ. ສະໄໝກ່ອນນະ ຄົນຢາກເຫັນຊ່ວງເຮືອນີ້ນະ ແຕ່ເໜືອຮອດໃຕ້ຈະຫຼັ່ງໄຫຼກັນເຂົ້າມາທີ່ເມືອງຫຼວງພະບາງ ເພາະເປັນບຸນປະເພນີທີ່ສຳຄັນທີ່ສຸດໃນປະເທດລາວເຮົາ. ປັດຈຸບັນນີ້ໂລກມັນກວ້າງໄກໄປແລ້ວ, ຫຼາຍແຂວງກໍພາກັນຈັດຕັ້ງຂຶ້ນ, ຫຼາຍເມືອງກໍພາກັນເຮັດ. ສະໄໝກ່ອນຕາມອຳເພີຕາມເມືອງນີ້ບໍ່ມີເດ້, ມີແຕ່ສະເພາະແຂວງໃຫຍ່ໆ. ການຊ່ວງເຮືອຢູ່ພາກເໜືອນະ ກໍຊິມີແຕ່ຫຼວງພະບາງນີ້ໃດ໋, ລົງໄປກໍມີແຕ່ຢູ່ວຽງຈັນ, ທ່າເຮືອວັດຈັນອັນໂດ່ງດັງ. ປັດຈຸບັນນີ້ ໂອ້ຍ ຢູ່ຕາມເມືອງນ້ອຍໆກໍພາກັນເຮັດເບິດທຸກຄົນເອີຍເນາະ. ເລື່ອງລາວເຫດການຈະເປັນແນວໃດ ໃຫ້ໄປຊົມຄລິບນີ້ເນາະ ຈາກໜ່ວຍງານທີ່ກ່ຽວຂ້ອງຢູ່ເມືອງຫຼວງພະບາງ ເພິ່ນອອກມາໃຫ້ຂໍ້ມູນ ເລີ່ມວັນທີເທົ່າໃດ ເລີ່ມມື້ໃດ ມີການຈັດການແຂ່ງຂັນຢູ່ຈຸດໃດແດ່ເນາະ. ເກືອບຕະຫຼອດ 10 ວັນເລີຍທ່ານຜູ້ຊົມເອີຍ, ໄປຊົມຄລິບນີ້ພ້ອມໆກັນ. ສະບາຍດີບັນດາທ່ານນັກທຸລະກິດ, ນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດ, ພໍ່ຄ້າຊາວຂາຍ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດສື່ມວນຊົນທຸກຂະແໜງທີ່ນັບຖື ແລະ ຮັກແພງທັງຫຼາຍ. ເພື່ອປະຕິບັດຕາມຮີດຄອງປະເພນີອັນດີງາມຂອງຊາວນະຄອນຫຼວງພະບາງ, ເມືອງມໍລະດົກໂລກ ທີ່ເຄີຍສືບທອດກັນມາແຕ່ບູຮານນະການ ແລະ ເພື່ອປະຕິບັດຕາມຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງຫຼວງພະບາງ ສະບັບເລກທີ 1072/ຄປຂ ລບ ລົງວັນທີ 13 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຈັດງານບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອເດືອນເກົ້າ ທີ່ຍຶງຄານນະຄອນຫຼວງພະບາງ. ຂ້າພະເຈົ້າຕາງໜ້າໃຫ້ທາງຄະນະພັກ, ຄະນະນຳອົງການປົກຄອງນະຄອນຫຼວງພະບາງ ກໍຄືໃນນາມຄະນະຮັບຜິດຊອບຈັດງານບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອເດືອນເກົ້າ ປະຈຳປີ ພ.ສ. 2569 ຄ.ສ. 2026 ຂໍອະນຸຍາດແຈ້ງຂ່າວບຸນປະເພນີຊ່ວງເຮືອເດືອນເກົ້າ ທີ່ນະຄອນຫຼວງພະບາງ, ເມືອງມໍລະດົກໂລກ ໃຫ້ທົ່ວສັງຄົມຊາບວ່າ ບຸນຫໍ່ເຂົ້າປະດັບດິນຊ່ວງເຮືອເດືອນເກົ້າ ປີນີ້ແມ່ນມື້ແຮມ 14 ຄ່ຳ ເດືອນເກົ້າລາວ ພ.ສ. 2569 ກົງກັບວັນສຸກ ວັນທີ 11 ເດືອນກັນຍາ ຄ.ສ. 2026. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ງານບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອເດືອນເກົ້າ ທີ່ນະຄອນຫຼວງພະບາງ ເປັນປາງບຸນໃຫຍ່ຂອງຊາວນະຄອນຫຼວງພະບາງ ທີ່ນອນຢູ່ໃນຮີດ 12 ຂອງຊາວລາວ ແລະ ໄດ້ສືບທອດກັນມາຫຼາຍເຊັ່ນຄົນ, ເປັນບຸນປະເພນີທີ່ຕິດພັນກັບຄວາມເຊື່ອຖືຂອງຊາວພຸດໃນການເຮັດສິນກິນທານໃຫ້ຜູ້ທີ່ລ່ວງລັບໄປແລ້ວ, ພ້ອມທັງເປັນການບູຊາພະຍານາກ 15 ຕະກຸນ ທີ່ປົກປັກຮັກສາບ້ານເມືອງໃຫ້ຢູ່ເຢັນເປັນສຸກ, ໂດຍໄດ້ເຕົ້າໂຮມເອົາເຮືອຊ່ວງເຂົ້າມາຮ່ວມການແຂ່ງຂັນທາງດ້ານພະລະກຳລັງ ແລະ ຄວາມພຽບພ້ອມສາມັກຄີ ເພື່ອປະເພນີອັນດີງາມ, ເຊິ່ງປະເພນີອັນດີງາມໄດ້ກາຍເປັນປາງບຸນໃຫຍ່ທີ່ໄດ້ສືບທອດກັນມາຈົນຮອດທຸກວັນນີ້. ສຳລັບປີນີ້ຈະໄດ້ຈັດງານຢ່າງຍິ່ງໃຫຍ່ເຕັມຮູບແບບ, ໂດຍເນັ້ນເຖິງຄວາມເປັນວັດທະນະທຳ, ເອກະລັກສະເພາະ ແລະ ປະເພນີອັນດີງາມຂອງຊາວນະຄອນຫຼວງພະບາງ. ຄາດວ່າຈະແບ່ງການແຂ່ງຂັນເຮືອອອກເປັນສອງປະເພດຄື ເຮືອປະເພດປະເພນີມີ 16 ລຳ, ເຮືອກິລາ 16 ລຳ, ເຊິ່ງຈະມີເຮືອຊ່ວງມາຈາກບັນດາບ້ານ, ຕາແສງ, ເມືອງ, ແຂວງອ້ອມຂ້າງ, ບັນດາຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງແຂວງ ເຂົ້າການແຂ່ງຂັນທັງໝົດ 32 ລຳ. ລາຍການເຄື່ອນໄຫວບຸນແມ່ນໄດ້ກຳນົດເອົາແຕ່ວັນທີ 1 ຫາວັນທີ 11 ກັນຍາ 2026 ນີ້, ເຊິ່ງມີລາຍລະອຽດດັ່ງນີ້. ວັນທີ 1 ກັນຍາ 2026 ເປັນງານຕະຫຼາດນັດວາງສະແດງສິນຄ້າທີ່ເດີ່ນທາດຫຼວງ. ມື້ແຮມ 8 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນເສົາ ວັນທີ 5 ກັນຍາ 2026 ບຸນຊ່ວງເຮືອປະເພດ 12 ສີພາຍ ທີ່ຍື່ນຄານ ບ້ານຫາດຫ້ຽນ ນະຄອນຫຼວງພະບາງ. ມື້ແຮມ 12 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນພຸດ ວັນທີ 9 ກັນຍາ 2026 ບຸນຊ່ວງເຮືອປະເພດ 12 ສີພາຍ ທີ່ຍື່ນດົງ ບ້ານສັງຄະໂລກ ນະຄອນຫຼວງພະບາງ. ມື້ແຮມ 13 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນພະຫັດ ວັນທີ 10 ກັນຍາ 2026 ເວລາ 6 ໂມງ 30 ຫາເວລາ 12 ໂມງ ເປັນງານໂລະລາດລົງຕະຫຼາດນັດແບບມວນຊົນ ແຕ່ເສັ້ນທາງສີສະຫວ່າງວົງ ເລີ່ມຈາກສາມແຍກບ້ານຈຸມຄ້ອງ ຫາເດີ່ນທາດຫຼວງ. ມື້ແຮມ 14 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນສຸກ ວັນທີ 11 ກັນຍາ 2026 ເວລາ 5 ໂມງ 30 ຕອນເຊົ້າ ຈະມີພິທີໃສ່ບາດເພື່ອເປັນສິລິມົງຄົນຢູ່ຕາມວັດແຫ່ງຕ່າງໆ ຕາມອັດທະຍາໄສ. ເວລາ 8 ໂມງ 30 ຫາ 9 ໂມງຕອນເຊົ້າ ການນຳພັກລັດຂັ້ນຕ່າງໆ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ໄດ້ມາເຕົ້າໂຮມກັນຢູ່ສອງຝັ່ງຍື່ນຄານ ເພື່ອຊົມການແຂ່ງຂັນຊ່ວງເຮືອຕາມຮີດຄອງປະເພນີ. ເວລາ 9 ໂມງ ຊົມການພາຍເຮືອງາມ, ເຮືອຊ່ວງທີ່ໄດ້ເຂົ້າຮ່ວມການແຂ່ງຂັນຈາກພວງປ່ອຍຫາຜາມໄຊ. ເວລາ 9 ໂມງ 30 ຈະເປັນພິທີເປີດການແຂ່ງຂັນຊ່ວງເຮືອຢ່າງເປັນທາງການ. ເລີ່ມຊ່ວງຄູ່ທຳອິດແມ່ນເຮືອຕາມຮີດຄອງປະເພນີ ຄືເຮືອນາງດຳນາງດອນ ແຂ່ງກັນລົງມາກ່ອນ. ຈາກນັ້ນຈຶ່ງຈະໄດ້ດຳເນີນການແຂ່ງຂັນຕາມຕາຕະລາງຄາດຄູ່ ຈົນຮອດຮອບຊິງຊະນະເລີດ. ປະມານເວລາ 18 ໂມງ 00 ຈະໄດ້ມີການປະກາດຜົນ ແລະ ມອບລາງວັນ. ຖືວ່າເປັນອັນຈົບລາຍການບຸນ.